ມື້ນີ້ເຮົາຊິມາຮຽນ Present Simple ເນາະ. Present Simple ນີ້ກໍຄື ທີ່ຈະເອົາມາສອນມື້ນີ້ນະ ໂຄງສ້າງມັນມີຄືໃນນີ້ ຄື subject ແມ່ນບໍ່ເນາະ. Subject ນີ້ບາງຄົນກໍຍັງງົງ ມັນແມ່ນຫຍັງ subject. Subject ກໍຄືຊື່ ອັນນັ້ນມັນເປັນຄຳແທນນາມຫັ້ນນະ ຫຼືວ່າເປັນຊື່ຄົນກໍໄດ້ ເຊິ່ງມັນເປັນຄຳແທນນາມຂອງຄົນກໍຄື I, you, we, they ເນາະ ແມ່ນບໍ່? Subject ຄືນີ້ ຄືຜູ້ຊາຍແມ່ນບໍ່? He. ຜູ້ຍິງນີ້ກໍ she. It ເດ້ ບັດນີ້ it ຫາກເປັນໄດ້ທັງວັດຖຸ ບໍ່ວ່າຈະເປັນປະຕູ ບໍ່ວ່າຈະເປັນຄົນນະ ສາມາດເປັນໄດ້. ແລ້ວບັດນີ້ verb ແມ່ນຫຍັງ? Verb ກໍຄືຄຳກຳໝາຍ ແມ່ນບໍ່? ໂຄງສ້າງຂອງ Present Simple ເນາະ ເຫັນບໍ່? ມີ subject ບວກ verb ແມ່ນບໍ່? Verb ອັນນີ້ ອັນຫຍັງ s, es ນີ້ s, es ຄືມັນຈະຕ້ອງຕື່ມໃສ່ກັບຄຳກຳໝາຍ ຄຳກຳໝາຍທີ່ລົງທ້າຍດ້ວຍຕົວໃດຕົວໃດ ເຮົາຈະຄ່ອຍເບິ່ງກັນອີກເທື່ອໜຶ່ງ. ໂອເຄເນາະ ສົມມຸດວ່າ subject ແມ່ນບໍ່? ມັນເປັນປະທານ ເປັນບຸລຸດທີສາມ ກໍຄື he, she, it ຫຼືວ່າຊື່ຄົນ ຫຼືວ່າຈອນເນາະ. Walk ແມ່ນບໍ່? ຍ່າງແມ່ນບໍ່? ໂອເຄ walk ກໍຕ້ອງເປັນ walks ເປັນທີ່ມາອອກສຽງ s ຕົວທ້າຍນະ ຄືເຮົາຕ້ອງຕື່ມຕົວ s ໃສ່ນະ. ໂອເຄ ບັດນີ້ object ບັດນີ້ເຮົາມາເບິ່ງ object. Object ແມ່ນຫຍັງ? Object ແມ່ນສະຖານທີ່ ຫຼືວ່າເຮົາປຽບທຽບໃສ່ວ່າ ມັນບອກວ່າຄຳນາມກໍໄດ້ ແຕ່ວ່າເຮົາຢາກໃຫ້ມັນເຂົ້າໃຈເນື້ອໃນຄວາມໝາຍຂອງໂຄງສ້າງປະໂຫຍກນັ້ນນະ ມັນແມ່ນຫຍັງເນາະ. ສົມມຸດຂ້ອຍແລ່ນ ແຕ່ບໍ່ຮູ້ວ່າແລ່ນໄປໃສເນາະ ແມ່ນບໍ່? ອັນນີ້ຄືໂຄງສ້າງຂອງມັນ ໂຄງສ້າງຂອງ Present Simple ນີ້ Present Simple ຕົວນີ້ນະ. ໂອເຄ subject ບວກ verb ບວກ object ບາດນີ້ເຫັນເນາະ object ກໍຄືແມ່ນ city ແມ່ນສະຖານທີ່ ແມ່ນອັນຫຍັງຫຼາຍຢ່າງ. ໂອເຄ ບາດນີ້ເຮົາຊິມາເບິ່ງ positive ບາດນີ້ ໂຄງສ້າງ positive ມັນເປັນຈັ່ງໃດ? ໂຄງສ້າງ positive ນີ້ ຍົກຕົວຢ່າງມາເລີຍ ເຫັນບໍ່? I ນີ້ແມ່ນ subject ເຫັນບໍ່? ຕາມລູກສອນຊີ້. Go ນີ້ແມ່ນ verb ເຫັນບໍ່? To ນີ້ມາເລີຍນີ້ to ນີ້ຂັ້ນໄວ້ກັບອັນນັ້ນນະ ເພື່ອບົ່ງບອກວ່າເຮົາກຳລັງໄປສະຖານທີ່ນັ້ນ. I go to bank, bank ທະນາຄານເນາະ ທະນາຄານ ເຫັນບໍ່? I go to bank ທະນາຄານ. ໂອເຄ ບາດນີ້ you go to factory, factory ແມ່ນໂຮງງານອຸດສາຫະກຳ ໂຮງງານອຸດສາຫະກຳ. ບາດນີ້ແລ້ວກະ they run in the park, they run in the park. ອັນນີ້ກໍຄືພວກເຂົາແລ່ນໄປ ພວກເຂົາແລ່ນໃນນະ in ແມ່ນໃນເນາະ in ນີ້ເນາະ in ນີ້ແມ່ນໃນ ແລ່ນໃນສວນສາທາລະນະ ເຫັນບໍ່? ເຫັນບໍ່ນີ້? ຕາມຕົວນີ້ແຫຼະ ຕາມທີ່ມີລູກສອນຊີ້ໄວ້ຢູ່. ໂອເຄ ບາດນີ້ເຮົາເຫັນແລ້ວເນາະ subject ນີ້ກໍແມ່ນ he, she, it, verb ນີ້ກໍແມ່ນຄຳກຳໝາຍເຫຼົ່ານີ້ແຫຼະ ທີ່ຢູ່ໃນຮູບນີ້ ທີ່ມີ walk ມີ run ມີ ride ມີ sit down ມີ stand up, fight, laugh, read, play, listen and ຫຼາຍໆຢ່າງ. ຄຳໃນນີ້ຄືທີ່ເຄີຍໃຫ້ໄປແລ້ວເນາະ ໃນບົດຮຽນ ແລ້ວກໍທັງໃຫ້ຮູບພ້ອມ ແຕ່ຢາກໃຫ້ເຂົ້າໃຈວ່າ he ແມ່ນຫຍັງ she ແມ່ນຫຍັງ ບາງຄົນກໍຍັງບໍ່ເຂົ້າໃຈ ກໍເລີຍຢາກຈະແຍກໃຫ້ເລີຍ ຄືເອົາເປັນຮູບມາເລີຍນະ. ບາດນີ້ເຮົາເຂົ້າໃຈແລ້ວແມ່ນບໍ່? ບາດນີ້ເປັນບຸລຸດທີສາມ ເຮົາມາເວົ້າເຖິງບຸລຸດທີສາມ ບາດນີ້ການຊິຕື່ມ s ຫຼື es ແມ່ນບໍ່? ໂອເຄ ບາດນີ້ເຮົາມາເບິ່ງ he go ແມ່ນບໍ່? ປົກກະຕິແລ້ວນີ້ I go ນີ້ນະ I go ແມ່ນບໍ່? I go to ຖ້າມັນເປັນບຸລຸດທີສາມ ມັນຈະປ່ຽນນະ ມັນຈະຕ້ອງຕື່ມ es ເພາະວ່າຖ້າອັນທີ່ລົງທ້າຍດ້ວຍຕົວ o ກໍຕ້ອງຕື່ມ es ໃສ່ຄືກັນເນາະ. ໂອເຄ ຕົວນີ້ນີ້ he goes to bank ແລ້ວກໍ she goes to factory ເຫັນບໍ່? ຕົວສີແດງນະ ທີ່ໝາຍໄວ້ນະ. Alan runs in the supermarket. Alan runs in the supermarket ເນາະ Alan ແລ່ນໃນ supermarket ນະ ໃນຕະຫຼາດນະ. ຫາກບໍ່ມີໃຜດອກຈະໄປແລ່ນແມ່ນບໍ່? ແຄ່ຍົກຊື່ມາໃສ່ຊື່ເດີ ເພື່ອຢາກໃຫ້ເຂົ້າໃຈເນາະ. ອັນນີ້ຄືປະໂຫຍກ positive ກໍຄືປະໂຫຍກບອກເລົ່າ ໂຄງສ້າງຂອງມັນກໍຄືນີ້ແຫຼະ subject ບວກ verb ບວກ object ແລ້ວຄຳກຳໝາຍຈະຕື່ມ s ຫຼື es ກໍຂຶ້ນຢູ່ວ່າທ້າຍປະໂຫຍກຂອງຄຳກຳໝາຍເຫຼົ່ານັ້ນນະ ເປັນຫຍັງເປັນຫຍັງເນາະ. ກໍເຄີຍສອນກັນໄປແລ້ວໃນການຕື່ມ s, es ມາ. ບາດນີ້ມາເປັນປະໂຫຍກປະຕິເສດ ປະໂຫຍກປະຕິເສດບາດນີ້ I ແມ່ນບໍ່? ຕົວໜ້າ ຕົວກີ້ນີ້ເຮົາວ່າທຳອິດເນາະ ຄືປະໂຫຍກບອກເລົ່າ I go to bank ແມ່ນບໍ່? ບາດນີ້ເຮົາວ່າຂ້ອຍບໍ່ໄປແມ່ນບໍ່? I don't go to bank, I don't go to bank ແບບນີ້ເນາະ. ຄື don't ນີ້ຄືຄຳຫຍໍ້ມາຈາກນີ້ ຄຳຫຍໍ້ມາຈາກນີ້ແຫຼະ do not, do not ເນາະ do not, don't, don't ມັນຫຍໍ້ມາຈາກຕົວນີ້ແຫຼະ do not ອັນດຽວກັນ ຕ່າງແຕ່ວ່າຂຽນຫຍໍ້ເພື່ອຢາກໃຫ້ມັນຊັດໆນີ້. ໂອເຄ I don't go to bank ຂ້ອຍບໍ່ໄດ້ໄປທະນາຄານ. You don't go to factory ຂ້ອຍບໍ່ໄດ້ໄປໂຮງງານອຸດສາຫະກຳ. They don't run in the park ພວກເຂົາບໍ່ໄດ້ແລ່ນຢູ່ໃນສວນຫຍ້າ. ໂອເຄ ບາດນີ້ເຮົາຮູ້ແລ້ວເນາະ. ບາດນີ້ມາເປັນບຸລຸດທີສາມເບິ່ງບາດນີ້. ບຸລຸດທີສາມ ຈຳນວນໜ້ອຍເນາະ he she it. ບາດນີ້ຖ້າໄປກັບປະຕິເສດມັນຊິເປັນຈັ່ງໃດ? ໄປກັບປະຕິເສດກໍຄືຈະຕ້ອງມີ es ກໍຄື he doesn't he doesn't ກໍຄືຄຳຫຍໍ້ເນາະ. ຖ້າວ່າເປັນຄຳເຕັມກໍຄື he does not he does not ອັນນີ້ຄື do not ເນາະ. ຖ້າເປັນໄປກັບບຸລຸດທີສາມຈຳນວນໜ້ອຍ ຄື he she it ຫຼືວ່າຊື່ຄົນເນາະ ກໍຄື does not. ແລ້ວບາດນີ້ປະໂຫຍດອື່ນຄືເກົ່າເບິດເນາະ ແຕ່ວ່າເປັນຫຍັງບາດນີ້ es ຄືຫາຍໄປຈາກ go ເນາະ? ແຕ່ກ່ອນມັນເປັນ goes ແມ່ນບໍ່? He goes ເນາະ ຕົວນີ້ເນາະ ເຫັນບໍ່ນີ້? He goes ແມ່ນບໍ່ນີ້? ເຫັນເນາະ. ບາດແລ້ວເຮົາມາເບິ່ງບາດນີ້ ມາເບິ່ງວ່າ he doesn't ເປັນຫຍັງ go ຖືກອອກໄປ? ເພາະວ່າຫຍັງ? ມັນມີຕົວນີ້ເຂົ້າມາຊ່ວຍແລ້ວ verb to do ທີ່ເຮັດເປັນປະຕິເສດ ກໍຄື doesn't ເດ້. ມັນບອກແລ້ວວ່າມັນໄປກັບບຸລຸດທີສາມນີ້ ເຫັນບໍ່? ນີ້ ຕົວນີ້ es ນີ້ ແລ້ວກະມີ apostrophe t ນີ້ ຕົວນີ້ລະ ຄືບອກເປັນເຖິງບຸລຸດທີສາມແລ້ວ ທີ່ປະຕິເສດວ່າລາວບໍ່ໄດ້ໄປທະນາຄານ ລາວຜູ້ຍິງບໍ່ໄດ້ໄປໂຮງງານ ອາລັນບໍ່ໄດ້ແລ່ນໃນຊຸບເປີມາເກັດ ເຫັນບໍ່? ຕົວ s ຫາຍໄປເລີຍໃນ verb ນັ້ນ ເພາະວ່າມັນໄປຢູ່ໃນໝ່ອງ verb to do. ໂອເຄເນາະ ເຂົ້າໃຈເນາະ ບາດນີ້. ບາດນີ້ເຮົາມາເບິ່ງ question ເນາະ ການສ້າງຄຳຖາມແມ່ນບໍ່? ໂອເຄ ການສ້າງຄຳຖາມ ການສ້າງຄຳຖາມຄືເຮົາເອົາ do ມານຳໜ້າເລີຍ ເພາະວ່າມັນເປັນປະໂຫຍກ present simple ນະ. ເຮົາຈະສ້າງແບບວ່າຖາມກ່ຽວກັບປັດຈຸບັນ ບໍ່ໄດ້ກ່ຽວກັບການກຳລັງເຮັດກຳລັງທຳ. ເອົາ verb to do ມາຊ່ວຍຄື ແລ້ວກະມາ subject ບວກ subject ບວກ verb ບວກ verb ແລ້ວກະບວກ object. Object ແມ່ນຫຍັງ? Object ກໍນີ້ແຫຼະ ຄືເກົ່ານີ້ແຫຼະ ຄື city ຄືສະຖານທີ່ ຄືອັນຫຍັງ ອັນຫຍັງຫຼາຍຢ່າງທີ່ບົ່ງບອກເຖິງປະໂຫຍກນັ້ນໃຫ້ເຂົ້າໃຈວ່າ ຄວາມໝາຍຄືຕື່ມ ມັນຕີຄວາມໝາຍຂະຫຍາຍກວ້າງຂຶ້ນເນາະ. ໂອເຄ ບາດນີ້ການຕອບເດ້ ບາດນີ້ການຕອບຄືໂຄງສ້າງຂອງຕອບ ເຫັນບໍ່? Yes ອັນນັ້ນແຫຼະ ກໍບວກ subject subject ແມ່ນຫຍັງ? ກໍຂຶ້ນນຳວ່າ subject ຕົວເຮົາຖາມນີ້ນະ subject ຕົວຖາມນີ້ ຕົວນີ້ນະ ຕົວນີ້ ມັນແມ່ນຫຍັງ? ສົມມຸດວ່າຖາມ you ຕົວ subject ຕົວຕອບກໍຕ້ອງເປັນ I ແມ່ນບໍ່? ແລ້ວຕົວ verb ນີ້ກໍຄືເກົ່າ verb ຄຳກຳມະນີ້ນະ. ສົມມຸດວ່າຈະຖາມວ່າ run ນະ run ແປວ່າແລ່ນແມ່ນບໍ່? Run Do you run to school ບໍ່? ຈະໄປໂຮງຮຽນແມ່ນບໍ່? ເຈົ້າແລ່ນໄປໂຮງຮຽນບໍ່? Yes I do ນັ້ນແຫຼະ do ຕົວນີ້ຄືຕອບສັ້ນນະນະ. ສ່ວນຕອບຍາວກໍ Yes I do Yes I do run go to school ນີ້ນະ ນີ້ຄືຕອບຍາວ. ໂອເຄ ບາດນີ້ຊິມາເບິ່ງບາດນີ້ ໂອເຄ ມາເບິ່ງຕົວຢ່າງມັນເລີຍ ຕົວຢ່າງການຕອບ ແລະ ການປະຕິເສດມັນເປັນຈັ່ງໃດ. ເບິ່ງທັງໝົດເລີຍ ເຫັນບໍ່? ຍົກຕົວຢ່າງມາເລີຍເນາະ ເອົາຕົວງ່າຍໆນະ ໃຫ້ເຂົ້າໃຈໄວ້ກ່ອນ. ນີ້ຄືໂຄງສ້າງຂອງມັນ Do you go to bank? Do you go to bank? ບາດນີ້ມາຕອບ Yes I do ແຄ່ນັ້ນ ຄືຕອບສັ້ນເດ້ Yes I do ເພາະຫຍັງ? ເປັນຫຍັງຄືຕອບ do? ເບິ່ງຄຳຖາມນີ້ເນາະ ຄຳຖາມທີ່ຂຶ້ນຕົ້ນດ້ວຍ do ນີ້ ເຫັນບໍ່? ຄຳຖາມທີ່ຂຶ້ນຕົ້ນດ້ວຍ do ກໍຕ້ອງຕອບ Yes I do ຄືແບບອາຈານສອນເມື່ອກ່ອນມາ verb to be ເຫັນບໍ່? Verb to be ຄືວ່າ Are you a teacher? Yes I am ເຫັນບໍ່? Yes I am ໂອເຄ ບັດມາ do ກໍຕ້ອງຕອບວ່າ Yes I do ຖ້າບໍ່ແມ່ນເດ້ No I do not No I do not ອັນດຽວກັນກັບ No I don't ຕົວນັ້ນເປັນຄຳຫຍໍ້ No I don't ແປວ່າຄຳຫຍໍ້ເນາະ ຕົວນັ້ນເນາະ ແປວ່າ ບໍ່ ຂ້ອຍບໍ່ໄດ້ເຮັດ ຂ້ອຍບໍ່ໄດ້ໄປ ມັນຄວາມໝາຍແບບນັ້ນ. ແຕ່ເຮົາຊິຕອບມັນມ່ວນ ຄືຕອບຄືແບບ ມີແບບເກັ່ງໆແດ່ ກໍຄືແບບໃຫ້ຄືແບບຜູ້ຊ່ຽວຊານ ຜູ້ຮູ້ອັງກິດແດ່ນີ້ເນາະ ໃຫ້ກາຍແບບເບສິກ ກໍຄື No I don't ແບບນັ້ນກໍໄດ້ ບໍ່ຕ້ອງຕອບຍາວກໍໄດ້ ເຮົາເຂົ້າໃຈແລ້ວ ເພາະວ່າຄຳຖາມທີ່ຖາມມານະ ເຮົາເຂົ້າໃຈເລື່ອງລາວແລ້ວເດ້. ມາຕໍ່ໄປ Do they run in the park? Do they run in the park? ແປວ່າພວກເຂົາກຳລັງແລ່ນຢູ່ສວນຫຍ້າບໍ່? ພວກເຂົາກຳລັງແລ່ນຢູ່ສວນຫຍ້າບໍ່? Do ນີ້ຄືແປວ່າບໍ່ເນາະ ແປວ່າຖາມເນາະ ຄຳຖາມທີ່ຂຶ້ນຕົ້ນດ້ວຍຄຳວ່າບໍ່ນະ ລົງທ້າຍຄຳໄດ້ວ່າບໍ່ນະ. ພວກເຂົາແລ່ນຢູ່ໃນສວນຫຍ້າບໍ່? ບາດນີ້ເຮົາຕອບວ່າ Yes, they do. ເພາະຫຍັງ? ຖາມ they ກໍຕ້ອງຕອບ do, ຖາມ you ກໍຕ້ອງຕອບວ່າເຮົາເດ້, ເຂົາຖາມເຮົາແມ່ນບໍ່? ເຮົາກໍຕ້ອງຕອບວ່າຂ້ອຍ, ຂ້ອຍກໍຕ້ອງເປັນ I. ຖາມ they ເນາະ, they ກໍຄືບຸລຸດທີສອງຈຳນວນຫຼາຍແມ່ນບໍ່? ໂອເຄ ຄືພວກເຂົາ, ເຮົາຈະຕ້ອງຕອບວ່າຫຍັງ? Yes, they do. No, they do not. ຫຼືວ່າ ບາດນີ້ຕໍ່ໄປເນາະ Does he run in the stadium? Does he run in the stadium? ເວລາເຮົາສ້າງຄຳຖາມນີ້ ຕົວຄຳກຳມະນີ້ນະ ທີ່ວ່າຈະຕ້ອງມີ s ແບບນີ້ເນາະ ບໍ່ມີເລີຍ ເພາະວ່າການສ້າງຄຳຖາມມັນຈະມາຢູ່ໝ່ອງນີ້ແທນ ຢູ່ໝ່ອງ verb to do ເປັນ ຈາກ do ເປັນ does ເນາະ does does does. ໂອເຄ ໂອເຄ ບາດນີ້ການຕອບກໍຄື Yes, he does. No, he doesn't ຫຼືວ່າ he does not ເນາະ. ຕໍ່ໄປ Does she fly to London? Does she fly to London? ເຮົາຕອບວ່າ Yes, she does. No, she doesn't not. She doesn't ຫຼືວ່າ she doesn't ຫຼືວ່າ she does not. ໂອເຄ she does not ຄືບໍ່ແມ່ນຄຳຫຍໍ້, she doesn't ກໍຄືຄຳຫຍໍ້. ໂອເຄ ສຳລັບບົດຮຽນມື້ນີ້ເນາະ ຫວັງວ່າຈະເຂົ້າໃຈ ແລະ ຢາກໃຫ້ນັກຮຽນຫັ້ນນະ ລອງໄປຄິດໄປຄົ້ນເບິ່ງວ່າ ການສ້າງຄຳຖາມນີ້ມັນຍັງຈະມີຫຼາຍເນາະ, ຢາກໃຫ້ເຂົ້າໃຈຕົວນີ້ກ່ອນ ເຂົ້າໃຈເຕັມ 100% ກ່ອນ ວ່າມັນໄປກັບຄຳກຳມະເຫຼົ່ານີ້ ນີ້ໆ ຄຳກຳມະເຫຼົ່ານີ້ ດັ່ງໃນຮູບນີ້ ເຫັນບໍ່? ເຫັນບໍ່? ນີ້ໆ ເລືອກເລີຍ ເຮົາເລືອກໃສ່ເລີຍນີ້. ສ່ວນ Do you walk in the park? Do you walk on the street? Do you walk in the park? ເຫັນບໍ່? ຫຼືວ່າ Do you walk in the factory? Do you walk in the supermarket? ນີ້ກໍໄດ້ ມີຫຼາຍຢ່າງ ເຫັນບໍ່? ແບບນີ້ນະ ເຫັນບໍ່? ນີ້ແຫຼະ ຄຳນີ້ຄືຫາມາໃຫ້ແລ້ວນີ້ ກໍຄືໄປໃສ່ເລີຍນີ້ zebra crossing ຄືອັນນີ້ແຫຼະ ທາງມ້າລາຍ ແບບນີ້ເນາະ ເຫັນບໍ່? ເລືອກເລີຍ ເຮົາກໍໃສ່ເລີຍ ເຮົາກໍຖາມເລີຍ ເບິ່ງໂຄງສ້າງມັນນີ້ ໂຄງສ້າງມັນແບບນີ້ແຫຼະ ແລ້ວກໍຕາມດ້ວຍຄຳກຳມະ ຕາມດ້ວຍ object ນີ້ ໝ່ອງນີ້ເປັນ object ນັ້ນນະ. ອັນນີ້ກໍຄືການສ້າງຂອງມັນເນາະ ການປ່ຽນໄປປ່ຽນມາ ແລະ ຫວັງວ່ານັກຮຽນຄົງຈະເຂົ້າໃຈເນາະ. ຖ້າບໍ່ເຂົ້າໃຈຫຍັງກໍຄອມເມັນ ແລ້ວກໍຖາມໄດ້ ສິ່ງໃດທີ່ຍັງບໍ່ເຂົ້າໃຈເນາະ. ຖ້າວ່າຜິດພາດປະການໃດ ຫຼືວ່າບໍ່ເຂົ້າໃຈສິ່ງໃດ ຫຼືອັນໃດ ມີສິ່ງໃດທີ່ຄ້າງຄາໃຈ ກໍຂໍໂທດໄວ້ເນາະ ເພາະວ່າບົດຮຽນນີ້ບາງທີອາດຈະເລັ່ງດ່ວນ ແລ້ວກໍຈະພະຍາຍາມປັບປຸງໃຫ້ດີຂຶ້ນ ແລ້ວກໍໃຫ້ເຂົ້າໃຈເນື້ອຫາກັນດີໆ. ສະນັ້ນແຫຼະ ຖ້າໃຜມັກກໍກົດໄລ ກົດ Subscribe ກັນແດ່ ແລ້ວກໍຄິດວ່າມີປະໂຫຍດກໍແຊໃຫ້ໝູ່ໃຫ້ຄູ່ໄດ້ເບິ່ງນຳກັນ. ຫວັງວ່າຈະໄດ້ມັກເນາະ. ຖ້າບໍ່ເຂົ້າໃຈສິ່ງໃດ ຖາມມາໄດ້ເລີຍ ກົດກະດິ່ງກັນແດ່ເນາະ ເພື່ອຮັບຊົມຄລິບຕໍ່ໄປ. ໂອເຄ thank you ບາຍບາຍ.